ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພະແນກການເງິນແຂວງປັບປຸງກົງຈັກການຈັດຕັ້ງຂັ້ນຂະແໜງການ ແລະ ສ່ວຍສາອາກອນປະຈຳເມືອງ. ການປັບປຸງກົງຈັກການຈັດຕັ້ງຂັ້ນຂະແໜງການຂອງພະແນກການເງິນແຂວງ ແລະ ສ່ວຍສາອາກອນປະຈຳເມືອງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 13 ພະຈິກ 2025 ທີ່ຫ້ອງປະຊຸມຫ້ອງວ່າການແຂວງເຊກອງ. ໂດຍມີທ່ານ ວົງເດືອນ ຈັນທະບຸດຊຽງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີທ່ານ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງການເງິນ ພ້ອມດ້ວຍຂະແໜງການກ່ຽວຂ້ອງ, ພະນັກງານພະແນກການເງິນແຂວງ ແລະ ຫ້ອງການການເງິນເມືອງເຂົ້າຮ່ວມ. ທ່ານ ຄຳຊອບ ຜາທຸມມະວົງ ຮອງຫົວໜ້າພະແນກຄຸ້ມຄອງພະນັກງານ ກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ສະບັບເລກທີ 3784/ກງ ລົງວັນທີ 27 ຕຸລາ 2025 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຂອງພະແນກການເງິນແຂວງ ແລະ ສ່ວຍສາອາກອນປະຈຳເມືອງ. ໃນນັ້ນ, ຂະແໜງຈັດຕັ້ງບໍລິຫານການເງິນ ແລະ ກວດກາພາຍໃນ ແມ່ນແຕ່ງຕັ້ງທ່ານ ບົວໄຂ ພົມມະໄລສີ ເປັນຫົວໜ້າຂະແໜງ, ທ່ານ ດວງສະໝອນ ຄຳວົງຈັນ ແລະ ທ່ານ ແສງອາທິດ ໂພທິລາດ ເປັນຮອງຫົວໜ້າຂະແໜງ. ສ່ວນຂະແໜງຄຸ້ມຄອງລາຍຮັບ ແລະ ບໍລິການຜູ້ເສຍອາກອນ ແມ່ນຍົກຍ້າຍ ແລະ ແຕ່ງຕັ້ງທ່ານ ໄກ່ອຳພອນ ພົມມະຈັນ ເປັນຫົວໜ້າຂະແໜງ, ທ່ານ ໄພວັນ ສີວິໄລ ແລະ ທ່ານ ສີຫຼ້າ ພົມມະນີວົງ ເປັນຮອງຫົວໜ້າຂະແໜງ. ສຳລັບຂະແໜງຄຸ້ມຄອງອາກອນມູນຄ່າເພີ່ມ, ອາກອນຊົມໃຊ້ ແລະ ໃບເກັບເງິນ ແມ່ນຍົກຍ້າຍ ແລະ ແຕ່ງຕັ້ງທ່ານ ສີສະໝຸດ ແສງນວນຈັນ ເປັນຫົວໜ້າຂະແໜງ, ທ່ານ ພົມມາ ແກ້ວວິໄລ ແລະ ທ່ານ ໄຊຍະກອນ ຈັນທະສີດາ ເປັນຮອງຫົວໜ້າຂະແໜງ. ສ່ວນຂະແໜງກວດກາໄລ່ລຽງອາກອນ ແມ່ນແຕ່ງຕັ້ງທ່ານ ລັດດາວັນ ກອງພະຈັນ ເປັນຫົວໜ້າຂະແໜງ, ທ່ານ ນາງທອງສຳເລັດ ຈັນທະວີໄຊ ແລະ ທ່ານ ນະລິດ ຈັນທະສິລິ ເປັນຮອງຫົວໜ້າຂະແໜງ. ພ້ອມນີ້, ສ່ວຍສາອາກອນປະຈຳເມືອງທ່າແຕງ ໄດ້ແຕ່ງຕັ້ງທ່ານ ຄຳຢາດ ແກ້ວປະເສີດ ເປັນຫົວໜ້າ, ທ່ານ ສີບຸນທະວີ ສີປິນເນີ ເປັນຮອງ. ສ່ວນສ່ວຍສາອາກອນປະຈຳເມືອງດາກຈຶງ ແມ່ນແຕ່ງຕັ້ງທ່ານ ລັດດາ ຂັນບັນຈົງ ເປັນຫົວໜ້າ, ທ່ານ ເພັດສະໄໝ ທັນທິລາດ ເປັນຮອງ. ສຳລັບສ່ວຍສາອາກອນປະຈຳເມືອງກະລຶມ ໄດ້ແຕ່ງຕັ້ງທ່ານ ຊ່ອນດິນ ດວງຄຳ ເປັນຫົວໜ້າ, ທ່ານ ທິນນະກອນ ໄຊຍະແສງ ເປັນຮອງ. ໂອກາດເຂົ້າຮ່ວມ ທ່ານ ວົງເດືອນ ຈັນທະບຸດຊຽງ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງເຊກອງ ໄດ້ເນັ້ນຕໍ່ຜູ້ທີ່ຖືກຍົກຍ້າຍ ແລະ ແຕ່ງຕັ້ງໃໝ່ ຕ້ອງເພີ່ມທະວີຄວາມຮັບຜິດຊອບນຳພາຊີ້ນຳວຽກງານ, ຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະ. ພ້ອມນີ້, ພະນັກງານສະມາຊິກພັກກໍຕ້ອງມີຄວາມເຊື່ອໝັ້ນຕໍ່ການນຳພາ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ຂອງຕົນ ເພື່ອເຮັດສຳເລັດວຽກງານທີ່ໄດ້ຮັບມອບໝາຍ ແລະ ພ້ອມກັນພັດທະນາວຽກງານການເງິນໃຫ້ດີຂຶ້ນໄປເລື້ອຍໆ.